ຊີວິດກຳມະກອນ ຕື່ນແຕ່ເຊົ້າ 5 ໂມງເຊົ້າ ເພື່ອໄປເຮັດວຽກຫາເງິນ, ມາຮອດສະຖານີລົດໄຟແລ້ວກໍຍົກໂປ້ເພື່ອໃຫ້ກຳລັງໃຈຕົວເອງ ແລ້ວກໍເງັກຊ້າຍເງັກຂວາໄປມາ ເສີຍຜົມສຸດຫຼໍ່ ຢ່າບອກໃຜ. ເອົາ ພະນັກງານມາເປີດສະຖານີແລ້ວ ເຮົາກໍກຽມເຂົ້າໄປສະຖານີເລີຍ. ເຂົ້າໄປກໍຍັງບໍ່ມີໃຜມາຕໍ່ແຖວເທື່ອ ເພາະມາແຕ່ເຊົ້າ. ຄົນກໍເລີ່ມທະຍອຍມາຫຼາຍຄົນແລ້ວ ຊື້ປີ້ລົດໄຟກໍຊື້ລາຄາຖືກ ເພື່ອປະຢັດເງິນ ແລ້ວກໍຍ່າງໄປ ແລ້ວກໍເລືອກຕາໄປມາ ແລ້ວແກວ່ງຫົວ ຊີວິດກູຄືມາລຳບາກແທ້ ກູໄປເຮັດຫຍັງມານໍ. ເອົາ ເດີນທາງຕໍ່ໄປ ສູ້ຕໍ່ໄປ. ເອົາ ມາທີ່ຕູ້ເບີ 7 ແລ້ວ ເຮົາກໍເຂົ້າໄປທາງໃນເລີຍ ຈອງປີ້ລົດໄຟໄວ້ທີ່ບ່ອນນັ່ງທີເທົ່າໃດເນາະ ເຮົາກໍເຂົ້າໄປທາງໃນເລີຍ ບ່ອນນັ່ງທີ 74. ເອົາ ຮອດແລ້ວ ເຮົາກໍເຂົ້າມານັ່ງພັກຜ່ອນ ແລ້ວກໍຊູສອງນິ້ວ ເພື່ອໃຫ້ກຳລັງໃຈຕົວເອງອີກຄັ້ງ. ເອົາ ຊູສອງນິ້ວເຂົ້າໄປ Let's go ລົດໄຟອອກເດີນທາງເດີ. ເອົາ Let's go ສູ້ໆໆໆ.